ອັນນີ້ຄືຄວັດຊ້າງຢູ່ ຫຼືວ່າຖັງບາດານ ຢູ່ທີ່ ສປປ ລາວເດີ ພີ່ໆ ທຸກຄົນ. ມື້ນີ້ບ່າວບັງຊິເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງຖັງບາດານເນາະ ກໍຄືຫຼາຍໝູ່ບ້ານເນາະ ຫຼືວ່າຫຼາຍບ່ອນຫຼາຍທີ່ກະຊິແຕກຕ່າງກັນໄປ ພີ່ໆ ທຸກຄົນ. ໂອ້ໂຫ ໂອ້ ນ້ຳສີດເລີຍທຸກຄົນ. ນ້ຳມັນພົ່ນເອົາເລີຍ. ທີໜຶ່ງຫັ້ນນະພົ່ນນະ. ອັນນີ້ຄືຄວັດຊ້າງຢູ່ ຫຼືວ່າຖັງບາດານ ຢູ່ທີ່ ສປປ ລາວເດີ ພີ່ໆ ທຸກຄົນ. ມື້ນີ້ບ່າວບັງຊິເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງຖັງບາດານເນາະ ກໍຄືຫຼາຍໝູ່ບ້ານເນາະ ຫຼືວ່າຫຼາຍບ່ອນຫຼາຍທີ່ກະຊິແຕກຕ່າງກັນໄປ ພີ່ໆ ທຸກຄົນ. ໂອ້ໂຫ ໂອ້ ນ້ຳສີດເລີຍທຸກຄົນ. ນ້ຳມັນພົ່ນເອົາເລີຍ. ທີໜຶ່ງຫັ້ນນະພົ່ນນະເຊົາ ຝົນເຊົາແລ້ວກໍຕົກມາອີກ ພີ່ໆ ທຸກຄົນເອີຍ. ກໍຢ່າລືມເຂົ້າໄປຕິດຕາມເນາະ ຊ່ອງຢູທູບບ່າວຮິບ ພໍ່ແມ່ພີ່ນ້ອງເນາະ. ແຕ່ວ່າຊ່ອງຍັງບໍ່ທັນໄດ້ຕັ້ງດອກ ພໍ່ແມ່ພີ່ນ້ອງ ບອກ FC ໄວ້ເນາະ ບອກ FC ໄວ້. ບ່າວຮິບກໍເປັນນ້ອງບ່າວບັງເອງທຸກຄົນ. ດຽວຊິຕັ້ງຊ່ອງຢູທູບໃຫ້ເພິ່ນເນາະ. ມື້ນີ້ບ່າວບັງມາເບິ່ງການເຈາະນ້ຳບາດານເນາະ ຈະແຕກຕ່າງຢູ່ປະເທດໄທບໍ່ ຫຼືວ່າຈັ່ງໃດເນາະ ປະເທດໄທກັບປະເທດລາວ. ກະໜ້າຈະເຄື່ອງນີ້ກະໜ້າຈະເອົາມາແຕ່ປະເທດໄທພຸ້ນແຫຼະ ພໍ່ແມ່ພີ່ນ້ອງເນາະ. ສ່ວນຫຼາຍນີ້ແຕ່ເກົ່າເນາະ ປະເທດໄທເພິ່ນກໍໜ້າຈະໃຊ້ກ່ອນເນາະ ໃຊ້ກ່ອນປະເທດລາວເຮົາ. ປະເທດລາວກໍຫາກັນໃຊ້ນີ້ນະທຸກຄົນ. ບ່າວບັງກໍເລີຍຢາກມາຖ່າຍໃຫ້ພີ່ໆ ໄດ້ເບິ່ງ ໃຫ້ພີ່ທຸກຄົນໄດ້ເບິ່ງນຳກັນ. ອັນນີ້ນີ້ກໍລາຄາປະມານຢູ່ 8-9 ພັນພຸ້ນເດ້ທຸກຄົນ. 8,000 ຫາ 9,000 ເນາະ ອີງຕາມແບບມັນຍາກ ມັນອັນນີ້ນີ້ບໍ ຫຼືວ່າຈັ່ງໃດ ບ່າວບັງກໍຍັງບໍ່ຮູ້ເນາະໂຕນີ້. ແຕ່ວ່າເຂົາເຈາະມາກໍຊິປະມານນີ້ແຫຼະ ລາຄາຊິຢູ່ປະມານນີ້ ຄືທຸກຄົນ ກໍຖືວ່າບໍ່ຖືກບໍ່ແພງເນາະ. ເປັນແບບວ່າປະມານ 30 ປາຍແມັດ 30 ປາຍແມັດໃນການເຈາະບາດານເນາະ. ເອົາເບິ່ງໄປນຳກັນພີ່ໆ ທຸກຄົນເນາະ. ໃຜທີ່ເຄີຍເຫັນແດ່ ຢູ່ປະເທດໄທນີ້ ໂອ້ຍ ເພິ່ນໜ້າຈະໃຊ້ລົດໃຫຍ່ກວ່ານີ້ເນາະ ໃຊ້ແບບເປັນລົມເປົ່າ. ອັນນີ້ເປັນນ້ຳເດີພີ່ໆ ທຸກຄົນ ໃຊ້ແບບຕັກນ້ຳ ຕັກນ້ຳມາຖັງເອົານະ ໃຊ້ນ້ຳເປັນຕົວດູດຂີ້ຕົມຂຶ້ນມາ. ຈະປະມານນີ້ພີ່ໆ ທຸກຄົນ. ອັນນີ້ຄືມາເວົ້າສູ່ກັນຟັງຫັ້ນນະ ຫຼືວ່າຜູ້ໃດມີແນວທາງຄວາມຮູ້ ກໍແນະນຳມາໄດ້ເນາະ. ໃນລະດູຝົນເດີ ເຈາະບາດານນີ້ ໃນລະດູຝົນ ຝົນກໍຕົກມາຕະຫຼອດພີ່ໆ ທຸກຄົນ. ເພິ່ນວ່າເພິ່ນເຈາະໄດ້ຢູ່ນີ້ນະ ບ່າວບັງຜ່ານໄປເຫັນ ກໍເລີຍບ່າວບັງຖ່າຍບັນຍາກາດໃຫ້ເບິ່ງນະ ບ່າວບັງຖ່າຍບັນຍາກາດໃຫ້ເບິ່ງ ເພິ່ນເຈາະບາດານ ຫຼືວ່າຖັງບາດານນະທຸກຄົນ ຖັງບາດານ. ຈະເປັນລົດ ເອີ້ນລົດກຳນັນບໍ່ ຫຼືລົດອີ່ຫຍັງນີ້ແຫຼະ. ຖ້າຢູ່ປະເທດໄທເພິ່ນຈະເອີ້ນວ່າລົດກຳນັນເນາະ. ຢູ່ແຖວບ້ານບ່າວບັງມີຄັນດຽວນີ້ແຫຼະເນາະ. ເພິ່ນໃຊ້ ໂອ້ ຫຼາຍຢ່າງຢູ່ນະທຸກຄົນ ເຄື່ອງມືເພິ່ນ ແນວຖັງແນວອັນນີ້ແຫຼະ. ແຕ່ວ່າໃຊ້ເປັນຈັກລົດໄຖນາເດີ ຈັກຢັນມ້າ ເປັນຈັກຢັນມ້າເນາະ. ກໍຖືວ່າຫາກໍເຄີຍເຫັນນີ້ນະ ບ່າວບັງກໍບໍ່ໄດ້ເຫັນແຕ່ດົນແຫຼະ ຫາກໍເຫັນແລ້ວກໍ ບ່າວບັງກໍເລີຍຢຸດຖ່າຍຄລິບກ່ອນ ຖ່າຍຄລິບໃຫ້ FC ໄດ້ເບິ່ງກ່ອນ. ເອີ ເຈາະຈັກໜ້ອຍກໍຊິແລ້ວແຫຼະ ເບິ່ງຈາກການເຈາະຂອງເພິ່ນນະ ເພິ່ນຍັງເຫຼືອອັນຂໍ້ຕໍ່ຢູ່ ຍັງເຫຼືອສອງອັນ ເຫຼືອສອງອັນກໍຖືວ່າສຳເລັດນະ. ຝົນຕົກກະໄປຍາກມາຍາກ ບ່າວບ້າງກະໄດ້ບໍ່ໄດ້ຄ່ອຍໄປທາງໃດເນາະ. ບັງເອີນວ່າມາເຫັນລົດເຈາະບາດານ ໃຜທີ່ຢາກເຈາະບາດົງບາດານເນາະ ຢູ່ແຖວເຂດໃກ້ຄຽງເພິ່ນກະໄປນະທຸກຄົນ ແຖວເຂດເມືອງຈຳພອນເນາະ ເພິ່ນກະໜ້າຈະໄປຮອດຢູ່ ເພິ່ນໜ້າຈະໄປຮອດຢູ່ເດ້ທຸກຄົນ. ບ່າວບ້າງຖ່າຍບັນຍາກາດໃຫ້ເບິ່ງເດີ ເປັນຄລິບສັ້ນພີ່ໆທຸກຄົນເນາະ ຄລິບສັ້ນກະຝາກພີ່ໆທຸກຄົນກົດໄລກົດແຊກົດຕິດຕາມໃຫ້ບ່າວບ້າງເນາະ. ເຈາະນ້ຳບາດານຢູ່ທີ່ ສປປ ລາວ ຈະປະມານນີ້ເນາະ ນ້ຳບາດານ ເຈາະບາດານ. ດຽວວິດີໂອໜ້າພໍ້ກັນໃໝ່ພີ່ທຸກຄົນເນາະ ຄືເບິ່ງເນາະ. ດຽວບ່າວບ້າງກະຊິຈົບໄປພຽງສ່ຳນີ້ ຝົນຊິຕົກແລ້ວພີ່ທຸກຄົນ. ໂອ້ຍ ຝົນກະຊິຕົກ ບໍ່ຝົນລະ. ເອົາ ບ່າວບ້າງຂໍຕົວກ່ອນເດີພີ່ທຸກຄົນເດີ.